ກະຊວງໂຍທາທິການ ແລະ ຂົນສົ່ງ, ກອງປະຊຸມສະຫຼຸບວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ປີ 2025-2026. ວັນທີ 5 ພຶດສະພາ 2026 ກະຊວງໂຍທາທິການ ແລະ ຂົນສົ່ງ ໄດ້ເປີດກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ປະຈຳປີ 2025-2026 ຂຶ້ນ ທີ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີບັນດາທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ບັນດາແຂວງ, ປະທານ ຮອງປະທານອົງການກຳມາທິການສະພາແຫ່ງຊາດ, ບັນດາທ່ານຮອງລັດຖະມົນຕີ, ຮອງປະທານຄະນະກຳມະການປົກຄອງແຂວງ, ບັນດາທ່ານອະດີດການນຳກະຊວງ, ບັນດາທ່ານຫົວໜ້າຫ້ອງການ, ກົມ, ຮອງກົມ, ສະຖາບັນ, ກອງວິຊາການ, ຫົວໜ້າພະແນກ ຍທຂ ນະຄອນຫຼວງ, ບັນດາແຂວງ ທັງສູນກາງ ແລະ ທ້ອງຖິ່ນ, ຜູ້ອຳນວຍການລັດວິສາຫະກິດ ແລະ ຜູ້ປະກອບການ ກໍໃຫ້ກຽດເຂົ້າຮ່ວມ. ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດປີ 2025-2026 ໄດ້ຜັນຂະຫຍາຍແຜນພັດທະນາຂະແໜງ ຍທຂ 5 ປີ ຄັ້ງທີ 10 ແຕ່ປີ 2026 ເຖິງປີ 2030 ໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຮ່ວມຕັ້ງໜ້າຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງປີ 2030 ຂອງລັດຖະບານ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຫຼື ສອຈ ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງ ຄັ້ງທີ 6 ກໍຄືແຜນພັດທະນາ 5 ປີຂອງຂະແໜງໂຍທາທິການ ແລະ ຂົນສົ່ງ ໃນໄລຍະເລີ່ມຕົ້ນ ໃຫ້ເປັນແຜນລະອຽດຈະແຈ້ງ, ສາມາດປະຕິບັດສຳເລັດຕາມແຜນການທີ່ໄດ້ກຳນົດໄວ້. ກອງປະຊຸມໃນຄັ້ງນີ້ແມ່ນເພື່ອສະຫຼຸບການຈັດຕັ້ງປະຕິບັດວຽກງານໂຍທາທິການ ແລະ ຂົນສົ່ງປະຈຳປີ 2025, ວາງທິດທາງແຜນການປະຈຳປີ 2026 ແລະ ແຜນຜັນຂະຫຍາຍແຜນພັດທະນາຂະແໜງໂຍທາທິການ ແລະ ຂົນສົ່ງ 5 ປີ ຄັ້ງທີ 10 ແຕ່ປີ 2026 ເຖິງປີ 2030 ໃນຂອບເຂດທົ່ວປະເທດ. ເນື້ອແທ້ແມ່ນກອງປະຊຸມຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຫຼື ສອຈ ຂອງເຂດ ຍທຂ ເຂົ້າສູ່ການຈັດຕັ້ງປະຕິບັດຕົວຈິງ. ພ້ອມດຽວກັນນີ້ ກໍມີຫຼາຍວຽກທີ່ຈະຕ້ອງໄດ້ຄົ້ນຄວ້າ, ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນ ເປັນຕົ້ນແມ່ນ ໜຶ່ງ ຄວາມຄືບໜ້າການຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໂຄງການ OPBRC ແລະ PRTC. ສອງ ການຈັດຕັ້ງປະຕິບັດກອງທຶນທາງ, ການສ້ອມແປງທາງ ແລະ ການສ້າງຕັ້ງກອງທຶນສ້ອມແປງຕິດພັນກັບວຽກງານສາມສ້າງ. ສາມ ການຫັນເປັນທັນສະໄໝຂອງຂະແໜງໂຍທາທິການ ແລະ ຂົນສົ່ງ. ສີ່ ຜ່ານຮ່າງຂໍ້ຕົກລົງຂອງລັດຖະມົນຕີວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງໂຍທາທິການ ແລະ ຂົນສົ່ງ ແລະ ຕາແສງ. ຫ້າ ການຄຸ້ມຄອງການຂົນສົ່ງສິນຄ້າໂດຍສານ. ຫົກ ການຄຸ້ມຄອງລົດບັນທຸກນ້ຳໜັກ, ມາດຕະການຕໍ່ການບັນທຸກນ້ຳໜັກເກີນກຳນົດ. ເຈັດ ການແກ້ໄຂບັນຫາການລະເມີດລະບຽບການຈະລາຈອນໃນຕົວເມືອງ ຫຼື ມາດຕະການຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນຫຼວງ, ການແລ່ນລົດໄວເກີນຂອບເຂດ, ການບໍ່ເຄົາລົບກົດຈະລາຈອນ, ການຂົນສົ່ງດິນ, ຫີນ, ຊາຍ, ວັດສະດຸກໍ່ສ້າງຕ່າງໆແບບບໍ່ຖືກຕ້ອງ, ການຄຸ້ມຄອງການເດີນເຮືອ, ຄວາມປອດໄພຂອງເຮືອທ່ອງທ່ຽວ, ເຮືອຂົນສົ່ງສິນຄ້າໂດຍສານ. ເກົ້າ ການຄຸ້ມຄອງການດູດຫີນແຮ່, ຊາຍ, ຮັບໃຊ້ໃນການກໍ່ສ້າງເພື່ອບໍ່ໃຫ້ສວຍໂອກາດເຮັດຄຳຕົກຂ້ອນ. 10 ຄອດປະສານງານກັບບັນດາຂະແໜງການກ່ຽວຂ້ອງຕ່າງໆ, ຄອດປະສານງານພາຍໃນຂອງ ຍທຂ ແລະ ຄອດປະສານງານກັບຂະແໜງການອື່ນໆ ແລະ 11 ການສ້າງກົນໄກອຳນວຍຄວາມສະດວກໃຫ້ແກ່ການຈັດຕັ້ງພາກລັດ, ພາກເອກະຊົນ ແລະ ປະຊາຊົນໃນສັງຄົມຫັນມາຊົມໃຊ້ລົດໄຟຟ້າຮອດປີ 2030 ໃຫ້ກວມເອົາ 30% ຂອງຈຳນວນພາຫະນະທັງໝົດໃນຂອບເຂດທົ່ວປະເທດ. ນອກນັ້ນຍັງມີພິທີເຊັນສັນຍາຮັບເໝົາກໍ່ສ້າງໂຄງການປັບປຸງ ແລະ ສ້ອມແປງທາງຫຼວງແຫ່ງຊາດເລກທີ 2E ສັນຍາ 3 ແຕ່ກິໂລແມັດ 78+100 ຫາກິໂລແມັດ 99+049 ເມືອງຂວາ ແຂວງຜົ້ງສາລີ, ລວງຍາວ 20.95 ກິໂລແມັດ, ພາຍໃຕ້ໂຄງການ SEARECC. ໂດຍໃນວັນທີ 30 ເມສາ 2026 ທີ່ນະຄອນຫຼວງວຽງຈັນ ໄດ້ມີພິທີເຊັນສັນຍາຮັບເໝົາກໍ່ສ້າງໃນໂຄງການປັບປຸງ ແລະ ສ້ອມແປງທາງຫຼວງແຫ່ງຊາດເລກ 2E ສັນຍາ 3 ແຕ່ກິໂລແມັດ 78+100 ຫາກິໂລແມັດ 99+049 ເມືອງຂວາ ແຂວງຜົ້ງສາລີ, ລວງຍາວ 20.95 ກິໂລແມັດ, ພາຍໃຕ້ໂຄງການ SEARECC. ໃຫ້ກຽດເຂົ້າເປັນປະທານຮ່ວມໂດຍທ່ານ ເດັກໄລ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳ ສປປ ລາວ, ພ້ອມດ້ວຍທ່ານຮອງຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ ຍທຂ ແຂວງ ແລະ ພ້ອມດ້ວຍແຂກທີ່ຖືກເຊີນກໍໄດ້ເຂົ້າຮ່ວມ. ໂຄງການປັບປຸງ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດເລກ 2E ແຕ່ເມືອງໄຊຫາເມືອງຂວາ ພາຍໃຕ້ໂຄງການ SEARECC ມີລວງຍາວທັງໝົດ 99.05 ກິໂລແມັດ, ມີສາມສັນຍາຄື ສັນຍາທີ 1 ແຕ່ກິໂລແມັດ 0+000 ຫາກິໂລແມັດ 51+000 ເລີ່ມແຕ່ເທດສະບານເມືອງໄຊ ຫາບ້ານຫົວແກ້ງ ເມືອງຫຼາ ຊາຍແດນແຂວງອຸດົມໄຊ ແລະ ຜົ້ງສາລີ, ໄລຍະທາງຍາວ 51 ກິໂລແມັດ. ສັນຍາທີ 2 ແຕ່ກິໂລແມັດ 51+000 ຫາກິໂລແມັດ 78+100 ແຕ່ບ້ານຫົວແກ້ງ ເມືອງຫຼາ ຊາຍແດນແຂວງອຸດົມໄຊ ແລະ ຜົ້ງສາລີ ຫາບ້ານຫ້ວຍແສນ ເມືອງຂວາ ແຂວງຜົ້ງສາລີ, ໄລຍະທາງຍາວ 27.1 ກິໂລແມັດ. ເຊິ່ງສອງສັນຍາດັ່ງກ່າວ ໄດ້ເຊັນສັນຍາໃນວັນທີ 25 ກັນຍາ ປີ 2025 ທີ່ຜ່ານມາ. ສຳລັບສັນຍາທີ 3 ແຕ່ກິໂລແມັດ 78+100 ຫາກິໂລແມັດ 99+049 ເລີ່ມແຕ່ບ້ານຫ້ວຍແສນ ເມືອງຂວາ ຫາສາມແຍກເທດສະບານເມືອງຂວາ ແຂວງຜົ້ງສາລີ, ໄລຍະທາງຍາວ 20.95 ກິໂລແມັດ. ມາດຕະຖານເຕັກນິກການອອກແບບທາງອາຊຽນຊັ້ນ 3, ໜ້າທາງປູອັສຟານ ໜາ 8 ຊັງຕີແມັດ, ໜ້າທາງກວ້າງ 7 ຫາ 9 ແມັດ, ນຳໃຊ້ບ່ວງເງິນກູ້ຢືມຈາກທາງທະນາຄານລົງທຶນເອີຣົບ ຫຼື EIB, ເງິນຊ່ວຍເຫຼືອລ້າຈາກສະຫະພາບເອີຣົບ EU ແລະ ເງິນສົມທົບທຶນຂອງລັດຖະບານແຫ່ງ ສປປ ລາວ. ການດຳເນີນການຈັດຊື້ຈັດຈ້າງ ເພື່ອຄັດເລືອກເອົາຜູ້ຮັບເໝົາກໍ່ສ້າງ ແມ່ນນຳໃຊ້ວິທີການປະມູນເປີດກວ້າງສາກົນ ຫຼື ICB ໜຶ່ງຊອງ ສອງຂັ້ນຕອນ ຫຼື One Stage Two Envelope ໂດຍປະຕິບັດຕາມລະບຽບການຂອງຜູ້ໃຫ້ທຶນທະນາຄານລົງທຶນເອີຣົບ ຫຼື EIB. ພາຍຫຼັງຄະນະກຳມະການປະມູນໄດ້ກວດກາຕີລາຄາຕາມລະບຽບການຫຼັກການແລ້ວ, ໄດ້ຜົນຜູ້ຊະນະການປະມູນຄື ບໍລິສັດຮ່ວມທຶນສຸພາພອນກໍ່ສ້າງສຳຫຼວດອອກແບບເຄຫະສະຖານ ແລະ ຂົວທາງຈຳກັດຜູ້ດຽວ ແລະ ບໍລິສັດແສງມີໄຊຄົບວົງຈອນຈຳກັດຜູ້ດຽວ. ໂຄງການນີ້ໄດ້ນຳໃຊ້ຮູບແບບສັນຍາມອບເໝົາ ອີງໃສ່ຜົນການຈັດຕັ້ງປະຕິບັດ Output and Performance Based Road Construction ຫຼື OPBRC ໝາຍຄວາມວ່າ ຜູ້ຮັບເໝົາເປັນຜູ້ດຳເນີນການກໍ່ສ້າງພາຍໃນ 2 ປີໃຫ້ສຳເລັດ ແລ້ວສືບຕໍ່ບູລະນະຮັກສາໄປອີກ 8 ປີ, ລວມໃນສັນຍາ 10 ປີ. ພາຍຫຼັງສິ້ນສຸດສັນຍາ ຈຶ່ງມອບຄືນໃຫ້ແກ່ເຈົ້າຂອງໂຄງການ. ທັງໝົດນີ້ແມ່ນຂ່າວຄາວຈາກທາງກະຊວງໂຍທາທິການ ແລະ ຂົນສົ່ງ. ຂອບໃຈທີ່ທ່ານຜູ້ຊົມຕິດຕາມຮັບຊົມ. ຢ່າລືມກົດ Subscribe. ສະບາຍດີເຈົ້າ.